ສະບາຍດີພີ່ນ້ອງທີ່ຮັກທັງຫຼາຍໃນອົງພະເຢຊູຄຣິດເຈົ້າຂອງພວກເຮົາ. ຂ້າພະເຈົ້າເອງຫວັງວ່າພີ່ນ້ອງຄົງຈະມີຄວາມສຸກໃນການຮັບຟັງພະຄຳຂອງພະເຈົ້າທຸກໆຕອນເຊົ້າ. ເອເມນ. ສະນັ້ນຄືເປັນອີກວິທີໜຶ່ງທີ່ເຮົາຈະຟັງພະຄຳຂອງພະເຈົ້າ ເຮັດໃຫ້ຄວາມເຊື່ອຂອງພວກເຮົາເຕີບໂຕຂຶ້ນໃນປີ 2026 ນີ້. ສະນັ້ນ ມື້ນີ້ຂ້າພະເຈົ້າເອງຢາກຈະມາແບ່ງປັນຖ້ອຍຄຳຂອງພະເຈົ້າໃຫ້ກັບພີ່ນ້ອງຟັງ ຢູ່ໃນພະຄຳພີໂຢຮັນບົດທີ 5 ຂໍ້ທີ 25 ຫາຂໍ້ທີ 29 ຫຼື ພີ່ນ້ອງສາມາດອ່ານພະຄຳພີດານີເອນບົດທີ 12 ຂໍ້ທີ 2 ຫາຂໍ້ທີ 3 ໄດ້ ໃນຫົວຂໍ້ທີ່ວ່າ ມີຄວາມຫວັງໃນຊີວິດຫຼັງການຟື້ນຄືນພະຊົນ. ຂ້າພະເຈົ້າຈະອະນຸຍາດອ່ານຕັ້ງແຕ່ຂໍ້ທີ 24 ຈົນຮອດຂໍ້ທີ 29. ພະຄຳຂອງພະເຈົ້າໄດ້ຊົງກ່າວວ່າ, ເຮົາບອກເຈົ້າທັງຫຼາຍຕາມຄວາມຈິງວ່າ, ຜູ້ທີ່ຟັງຄຳເວົ້າຂອງເຮົາ ແລະ ວາງໃຈເຊື່ອໃນພະອົງຜູ້ທີ່ໃຊ້ເຮົາມາ, ຜູ້ນັ້ນກໍມີຊີວິດນິລັນດອນ ແລະ ຈະບໍ່ເຂົ້າໃນການພິພາກສາ, ແຕ່ໄດ້ຜ່ານພົ້ນຈາກຄວາມຕາຍເຂົ້າສູ່ຊີວິດແລ້ວ. ເຮົາບອກພວກເຈົ້າຕາມຄວາມຈິງວ່າ, ເວລານັ້ນໃກ້ເຂົ້າມາ ແລະ ກໍມາເຖິງແລ້ວ, ຄືເມື່ອຜູ້ຕາຍແລ້ວຈະໄດ້ຍິນສຽງພະບຸດຂອງພະເຈົ້າ, ແລະ ບັນດາຜູ້ທີ່ໄດ້ຍິນກໍຈະມີຊີວິດ. ພະບິດາເຈົ້າມີຊີວິດໃນພະອົງເອງສັນໃດ, ພະອົງກໍໄດ້ໃຫ້ພະບຸດມີຊີວິດໃນພະອົງເອງສັນນັ້ນ. ຝ່າຍພະບິດາເຈົ້າໃຫ້ພະບຸດມີສິດອຳນາດພິພາກສາ, ກໍເພາະພະອົງເປັນບຸດມະນຸດ. ຢ່າປະຫຼາດໃຈໃນເລື່ອງນີ້ເລີຍ, ເພາະຈະເຖິງເວລາທີ່ບັນດາຄົນທີ່ຢູ່ໃນຂຸມຝັງສົບຈະໄດ້ຍິນສຽງຂອງພະອົງ. ຂໍ້ທີ 29 ແລະ ຈະໄດ້ອອກມາ, ບັນດາຜູ້ທີ່ເຮັດການດີກໍຄືນມາສູ່ຊີວິດ, ແຕ່ບັນດາຜູ້ທີ່ເຮັດການຊົ່ວກໍຄືນມາສູ່ການພິພາກສາ. ນີ້ຄືພະຄຳຂອງພະເຈົ້າ. ພີ່ນ້ອງ, ນີ້ໃນພະຄຳຂອງພະເຈົ້າຕອນນີ້, ພະເຢຊູໄດ້ເວົ້າກັບຜູ້ຄົນຫຼາຍຄົນກ່ຽວກັບຄວາມຈິງ. ພີ່ນ້ອງ, ຊີວິດໃນພະເຢຊູຄຣິດສຳລັບເຮົາແລ້ວ ເປັນຊີວິດທີ່ມີຄວາມຫວັງ. ເອເມນ. ໃນຂະນະທີ່ເຮົາຍັງມີລົມຫາຍໃຈ, ເຮົາຍັງມີຊີວິດຢູ່ໃນໂລກນີ້, ເຮົາມີຄວາມຫວັງສະເໝີຢູ່ໃນພະເຈົ້າ. ຂ້າພະເຈົ້າຢາກຈະຍົກຕົວຢ່າງ, ຂ້າພະເຈົ້າຈື່ໄດ້ວ່າ ຊີວິດຂອງສົມຫວັງ, ລາວພົບກັບບັນຫາສຸຂະພາບ, ຄືໂລກປະຈຳຕົວຂອງລາວ. ລາວເປັນພະຍາດຕັບ. ແຕ່ໃນຊີວິດຂອງລາວ, ລາວໝົດຫວັງ. ພໍ່ແມ່ຄອບຄົວຂອງລາວພາໄປຫາທ່ານໝໍ ຫຼື ໄປຫາແພດ, ກິນຢາພື້ນເມືອງ, ກໍບໍ່ມີຄວາມຫວັງແລ້ວ. ແຕ່ພໍ່ແມ່ຂອງລາວບອກວ່າ ແລ້ວແຕ່ລາວຊິເຮັດແນວໃດ, ເຂົາເຈົ້າກໍໝົດຄວາມຫວັງແລ້ວ. ແຕ່ຂ້າພະເຈົ້າຈື່ໄດ້ວ່າ ສຳລັບສົມຫວັງເອງແລ້ວ, ລາວບອກວ່າລາວມີຄວາມຫວັງໃນພະເຢຊູຄຣິດ. ລາວເຊື່ອ ແລະ ລາວມີຄວາມຫວັງພະອົງຈະຊົງຢຽວຢາຮັກສາຂອງລາວ. ພີ່ນ້ອງ, ສະນັ້ນຄືເຊັ່ນດຽວກັນກັບຊີວິດຂອງເຮົາທຸກຄົນ. ເພາະພະເຢຊູຄຣິດຟື້ນຄືນພະຊົນ, ເຮົາມີຄວາມຫວັງໃນພະອົງ. ພະເຈົ້າເນາະ ໃຫ້ເຮົາມີຄວາມຫວັງ, ພີ່ນ້ອງ, ໃນຂະນະທີ່ເຮົາຍັງຢູ່ໃນໂລກນີ້. ມື້ນີ້ຂ້າພະເຈົ້າມີຄຳຖາມທີ່ຈະຖາມພີ່ນ້ອງວ່າ, ພີ່ນ້ອງມີຄວາມຫວັງໃນພະເຈົ້າບໍ່? ແມ້ວ່າຊີວິດຂອງເຮົາຈະທຸລົນທຸເລດ ຫຼື ຈະເຈີບັນຫາອຸປະສັກ, ແຕ່ພີ່ນ້ອງຍັງມີຄວາມຫວັງໃນພະເຈົ້າບໍ່? ສະນັ້ນຄືສິ່ງໜຶ່ງທີ່ຂ້າພະເຈົ້າໄດ້ເຫັນໃນພະຄຳຂອງພະເຈົ້າໃນຕອນນີ້, ສິ່ງທີ່ເຮົາຈະຮຽນຄື ເຮົາມີຊີວິດນິລັນ ໃນອົງພະເຢຊູຄຣິດ. ເຮົາມີຊີວິດນິລັນໃນອົງພະເຢຊູຄຣິດ. ຖ້າພີ່ນ້ອງອ່ານຢູ່ໃນຂໍ້ທີ 24 ພີ່ນ້ອງຈະເຫັນເລີຍ. ເຮົາບອກເຈົ້າທັງຫຼາຍຕາມຄວາມຈິງວ່າ ຜູ້ທີ່ຟັງຄຳເວົ້າຂອງເຮົາ ແລະ ວາງໃຈເຊື່ອໃນພະອົງຜູ້ທີ່ໃຊ້ເຮົາມາ, ຜູ້ນັ້ນກໍມີຊີວິດນິລັນດອນ ແລະ ຈະບໍ່ເຂົ້າໃນການພິພາກສາ, ແຕ່ໄດ້ຜ່ານພົ້ນຈາກຄວາມຕາຍເຂົ້າສູ່ຊີວິດແລ້ວ. ນີ້ຄືສິ່ງທີ່ພະເຢຊູຄຣິດໄດ້ເວົ້າ. ຜູ້ທີ່ຟັງຄຳເວົ້າຂອງພະອົງ ແລະ ວາງໃຈເຊື່ອໃນພະອົງ, ຜູ້ນັ້ນກໍຈະມີຊີວິດນິລັນ, ມີຄວາມຫວັງທີ່ພະເຈົ້າໃຫ້ກັບພວກເຮົາ, ພີ່ນ້ອງ. ພີ່ນ້ອງ, ເມື່ອໃດທີ່ເຮົາຍອມຮັບວ່າພະເຢຊູຄຣິດເປັນອົງພະຜູ້ເປັນເຈົ້າ, ເມື່ອນັ້ນເຮົາຈະມີຊີວິດນິລັນດອນ ແລະ ເຮົາຈະມີຄວາມຫວັງທີ່ພະເຈົ້າຕັ້ງໄວ້ໃຫ້ເຮົາແລ້ວ. ເອແມນ. ເພາະການທີ່ເຮົາຕ້ອນຮັບພະເຢຊູຄຣິດເຂົ້າມາໃນຊີວິດຂອງເຮົາ, ພະອົງຊົງເປັນຊີວິດຂອງພວກເຮົາ. ພະເຢຊູຄຣິດໄດ້ມາເພື່ອເຮົາຈະມີຊີວິດ, ມີຄວາມຫວັງ, ມີຊີວິດທີ່ນິລັນດອນ ແລະ ເປັນຄວາມຫວັງທີ່ນິລັນດອນອີກດ້ວຍ. ພະອົງໄດ້ມາເພື່ອທີ່ຈະສິ້ນພະຊົນເພື່ອພວກເຮົາຈະໄດ້ມີຊີວິດໃໝ່ ແລະ ຈະໄດ້ມີຄວາມຫວັງໃໝ່ ແລະ ຈະໄດ້ມີຊີວິດນິລັນດອນໃນກັບພະອົງອີກດ້ວຍ. ພີ່ນ້ອງ, ແທນທີ່ທີ່ເຮົາຈະຖືກຄວາມບາບຄອບງຳໃນຊີວິດຂອງເຮົາ, ແທນທີ່ເຮົາຈະຖືກເວນກຳ ຫຼືວ່າຄວາມມືດເຂົ້າມາປົກຄຸມ, ເຮົາຈະຕົກໄປຢູ່ໃນບຶງໄຟນະລົກ. ແຕ່ເພາະພະອົງໄດ້ມາ, ເພາະພະອົງໄດ້ຟື້ນຄືນຈາກຄວາມຕາຍ, ນັ້ນແຫຼະ ເຮົາໄດ້ມີຈຸດປະກາຍ ມີຊີວິດນິລັນດອນ, ມີຄວາມຫວັງໃໝ່ທີ່ພະເຢຊູຄຣິດໄດ້ມອບໄວ້ໃຫ້ກັບເຮົາແລ້ວ. ທຸກຢ່າງໄດ້ສຳເລັດຍ້ອນພະເຢຊູຄຣິດໄດ້ຟື້ນຄືນຈາກຄວາມຕາຍ, ພີ່ນ້ອງ. ເຮົາເຫັນວ່າພະເຢຊູຄຣິດເຮັດຕາມແບບຢ່າງຂອງພະບິດາ. ພະເຢຊູຄຣິດເຊື່ອຟັງພະບິດາ. ຢູ່ໃນຂໍ້ທີ 26, ພະບິດາເຈົ້າມີຊີວິດໃນພະອົງເອງສັນໃດ, ພະອົງກໍໄດ້ໃຫ້ພະບຸດມີຊີວິດໃນພະອົງເອງສັນນັ້ນ. ພີ່ນ້ອງ, ເຊັ່ນດຽວກັນກັບເຮົາ, ເຮົາມີຊີວິດໃນພະເຈົ້າ, ເຮົາມີຄວາມຫວັງໃນພະອົງ. ໃຫ້ພີ່ນ້ອງທີ່ຈະເລືອກຕັ້ງຄວາມຫວັງ ແລະ ຕັ້ງຊີວິດນິລັນດອນໃຫ້ກັບພະເຈົ້າ. ເອແມນ. ສະນັ້ນຄື ເມື່ອເຮົາເຊື່ອຟັງພະອົງທຸກຢ່າງ, ພະອົງຊົງເປັນພະເຈົ້າໃນຊີວິດຂອງເຮົາ. ພະອົງຊົງເປັນພະຜູ້ສ້າງ ແລະ ພະອົງຊົງເປັນຊີວິດນິລັນດອນ ແລະ ພະອົງຊົງເປັນຄວາມຫວັງຂອງພວກເຮົາ. ມື້ນີ້ຂ້າພະເຈົ້າເອງຢາກຈະໜູນໃຈກັບພີ່ນ້ອງວ່າ ໃຫ້ພີ່ນ້ອງທີ່ຈະເຊື່ອ ແລະ ໄວ້ວາງໃຈໃນອົງພະເຢຊູຄຣິດພຽງຜູ້ດຽວເທົ່ານັ້ນ. ເອແມນ. ຮ່ວມໃຈກັນອະທິຖານ. ພະເຈົ້າບິດາ, ພວກລູກສັນລະເສີນແດ່ພະອົງ. ຂອບໃຈທີ່ພະອົງໄດ້ເປັນພະເຈົ້າໃນຊີວິດຂອງພວກລູກ ແລະ ຊົງເປັນພະເຈົ້າແຫ່ງຄວາມຈິງ ແລະ ພວກລູກມີຄວາມຫວັງໃນພະອົງ. ພວກລູກມີຊີວິດນິລັນດອນໃນພະເຈົ້າ, ບໍ່ມີພະອື່ນໃດແລ້ວນອກຈາກພະເຢຊູຄຣິດ. ພວກລູກຈຶ່ງອະທິຖານໃນພະນາມອົງພະເຢຊູຄຣິດເຈົ້າ. ເອແມນ. ຂໍພະເຈົ້າອວຍພອນພີ່ນ້ອງໝົດທຸກໆຄົນເດີ້.